ເອົ້າ ພີ່ນ້ອງເອີຍ ເຊິ່ງມາມື້ນີ້ກະທາງເຂົ້າບ້ານນ້ອງໂອກໍຖືວ່າເສັດສິ້ນເປັນທີ່ຮຽບຮ້ອຍ ຫຼືວ່າປະຕູໜ້າບ້ານນັ້ນແຫຼະເນາະ. ເຊິ່ງແມ່ນວ່າ ໂອ້ ນີ້ແຫຼະ ຕາຂ່າຍອີ່ຫຍັງກໍຖືວ່າເນັ່ງແລ້ວເປັນທີ່ຮຽບຮ້ອຍເນາະ. ມີຫູກະຕ່າຍລັອກຮຽບຮ້ອຍເນາະ. ໜ້າຈະລັອກໄດ້ບໍ່ ຫຼືວ່າຍັງໄງ? ເອົ້າ ຄືບໍ່ເຂົ້າ ພີ່ນ້ອງເອີຍ. ໂຕນີ້ບໍ່ຮູ້ວ່າມັນຕິດຢູ່ໃສຫັ້ນນະ. ໄດ້ເຮັດເປັນມົ້ງກໍໄດ້ ໃຫ້ນ້ຳມັນຄ້າງເດ້. ເຮັດສີໃຫຍ່ໆແດ່. ຮູ້ຈັກແລ້ວບໍ່? ມື້ອື່ນແມ່ລາວຊິມາຫາໄດ໋. ແມ່ລາວຊິຂ້າມມາໄດ໋ມື້ອື່ນ ລາວວ່າ. ຕ້ອງອະນາໄມເຮືອນເດີ ອະນາໄມແປນໆໄດ໋. ແມ່ລາວມາເຫັນ ປ້າ ຮົກແທ້ ຊິວ່າ. ປູກເປັນຄູ່ເລີຍ. ໂອ້ໂທ້ ມັກໃຫ້ເປັນຄູ່ອີ່ຫຼີເນາະ ອັນນີ້. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະມາຢູ່ບ້ານຂອງນ້ອງໂອເພິ່ນອີກແລ້ວເດີ ພີ່ນ້ອງເອີຍ. ເຊິ່ງແມ່ນວ່າເຂົ້າມາມື້ນີ້ກະ ໂອ້ ງຽບເຫງົາ ພີ່ນ້ອງເອີຍ. ທາງຊ່າງເພິ່ນກະຖືວ່າເສັດສິ້ນເປັນທີ່ຮຽບຮ້ອຍເນາະ ເລື່ອງຕໍ່ເຕີມ ຫຼືວ່າການງານບ້ານນ້ອງໂອນີ້ກະຖືວ່າແລ້ວແລ້ວແຫຼະເນາະ. ຕອນນີ້ກະໄດ້ ເຊິ່ງແມ່ນວ່າເຂົ້າມາກະສະມິດຊອຍມ້ອຍຢູ່ເນາະ. ເຊິ່ງມາມື້ນີ້ກະພໍດີວ່າ ນີ້ແຫຼະ ພີ່ນ້ອງເອີຍ ເອົາຕົ້ນໝາກຫຸ່ງ ຫຼືວ່າຕົ້ນມະລະກໍ ເອົາມາໃຫ້ທາງນ້ອງໂອກັບນ້ອງແຕເພິ່ນເນາະ. ເຊິ່ງແມ່ນວ່າທາງນ້ອງແຕກະຄືວ່າເມືອບ້ານເນາະ ພີ່ນ້ອງເນາະ ເມືອບ້ານປູ່ເມືອບ້ານຍ່ານັ້ນແຫຼະ. ທາງນ້ອງບອຍຄິດຮອດບ້ານບໍ່ ຫຼືວ່າຈັ່ງໃດ ໂຕນີ້ບ່າວແອນກະຍັງບໍ່ຮູ້ເນາະ. ເຫັນເພິ່ນເມືອນຳບ່າວໂອລິເນາະ ພີ່ນ້ອງເນາະ. ເຊິ່ງແມ່ນວ່າຕົ້ນໝາກຫຸ່ງເອົາມາໃຫ້ນ້ອງໂອກະ 10 ກວ່າຕົ້ນເນາະ ເພາະວ່າເພື່ອວ່າຈະແບ່ງໃຫ້ທາງນ້ອງແຕເພິ່ນແດ່ເນາະ. ແຕ່ບໍ່ຮູ້ວ່າເອົາມາໃຫ້ນ້ອງແຕແຫຼະ ນ້ອງແຕບໍ່ຢູ່ ກະບໍ່ຮູ້ວ່າຊິມີຄົນປູກບໍ່ເນາະ. ບາງທີກະອາດຈະເອົາໃຫ້ທາງນ້ອງໂອເພິ່ນປູກເບິດເລີຍເນາະ ເພາະວ່າເພິ່ນກະເປັນອ້າຍກັບນ້ອງກັນຢູ່ແລ້ວເນາະ. ບ້ານອ້າຍມີກະສາມາດແບ່ງໃຫ້ນ້ອງກິນໄດ້ ມັນກະບໍ່ມີບັນຫາດອກເນາະ ພີ່ນ້ອງເນາະ. ຂະໜາດບ່າວແອນເຫັນນ້ອງໆເພິ່ນບໍ່ມີຕົ້ນໝາກຫຸ່ງກະຍັງເອົາມາແບ່ງຫັ້ນນະ ທັງໆທີ່ບ່າວແອນກະຄົນອື່ນເນາະ ພີ່ນ້ອງເນາະ. ເຫັນນ້ອງເພິ່ນບໍ່ມີກະ ແຕ່ວ່າຢາກໃຫ້ເພິ່ນມີເນາະ ເພາະບໍ່ໄດ້ຊື້ໝາກຫຸ່ງ. ຖ້າຖາມວ່າແພງບໍ່ ຊື້ມັນກະບໍ່ແພງເນາະ ພີ່ນ້ອງ ໜ່ວຍລະ 10 20 ພັນນີ້ແຫຼະ. ຖ້າວ່າເຮົາມີເງິນໃນຈຳນວນ 20 ພັນນັ້ນ ເຮົາສາມາດເອົາໄປແບ່ງຊື້ແປ້ງນົວໄດ້ ໃຊ້ໄປອີກຫຼາຍມື້ນະ ບ່າວແອນຄິດແນວນີ້ເນາະ ພີ່ນ້ອງເນາະ. ກະຄືໝາກຫຸ່ງນີ້ ບ່າວແອນນີ້ບໍ່ໄດ້ຊື້ນະ ພີ່ນ້ອງເອີຍ ແຕ່ລະປີບໍ່ໄດ້ເຄີຍຊື້ໝາກຫຸ່ງໃດ. ຍາມສຸກກະໄດ້ກິນສຸກ ຍາມຢາກກິນຕຳກະປິດເອົາໃນເຮືອນໂຕເອງເນາະ ຄ່ອນຂ້າງຈະສະດວກສະບາຍ. ຍາມຜັກກະກິນໃນເຮືອນໂຕເອງເນາະ ພີ່ນ້ອງ ເພາະວ່າບ່າວແອນຈະປູກຜັກຫັ້ນນະ ຍາມເຖິງລະດູປູກຜັກ ແຕ່ວ່າເຖິງຍາມຝົນແບບນີ້ມັນກະປູກບໍ່ໄດ້ຫັ້ນແຫຼະ ພີ່ນ້ອງ ມັນເປື່ອຍເນາະ. ກະພໍດີວ່າເຂົ້າມາບ້ານນ້ອງໂອມື້ນີ້ກະ ໂອ້ ຖ້າວ່າຊ່າງເພິ່ນເສັດສິ້ນງານເປັນທີ່ຮຽບຮ້ອຍແບບນີ້ກະ ມັນກະບໍ່ມີແນວຖ່າຍແຫຼະ ພີ່ນ້ອງເອີຍ. ກະຄິດວ່າບ່າວແອນກະຄົງຈະບໍ່ໄດ້ເຂົ້າມາແລ້ວບາດນີ້ເນາະ ພີ່ນ້ອງເນາະ ເພາະວ່າວຽກງານທຸກສິ່ງທຸກຢ່າງກະຖືວ່າຈົບ ຖືວ່າປະຕູທາງອອກບ້ານນ້ອງໂອນີ້ກະເສັດສິ້ນຮຽບຮ້ອຍແລ້ວເນາະ. ກະພໍດີວ່າບ່າວແອນກະມີເລື່ອງຈະມາແຈ້ງພໍ່ແມ່ພີ່ນ້ອງ FC ເລີຍ ຫຼັງຈາກທີ່ເຂົ້າມາບ້ານນ້ອງໂອເນາະ ພີ່ນ້ອງເນາະ. ກະຄືມື້ອື່ນນີ້ບ່າວແອນກະຈະໄດ້ເດີນທາງໄປຝັ່ງໄທເນາະ ພີ່ນ້ອງເນາະ ຫຼືວ່າຈັງຫວັດມຸກດາຫານນີ້ແຫຼະ ເພາະວ່າບ້ານບ່າວແອນນີ້ຢູ່ກົງກັນຂ້າມກັບສະຫວັນນະເຂດມຸກດາຫານ ຂົວມິດຕະພາບແຫ່ງທີ 2 ຂອງປະເທດລາວເນາະ. ພໍດີວ່າເຫດຜົນທີ່ບ່າວແອນຈະເດີນທາງໄປຈັງຫວັດມຸກດາຫານມື້ອື່ນນີ້ ກະຄືວ່າທາງບ່າວແອນນີ້ຈະພາທາງສາວໄມເພິ່ນນະໄປຝາກທ້ອງເນາະ ພີ່ນ້ອງເນາະ. ເພາະວ່າເພິ່ນກະທ້ອງຫັ້ນແຫຼະ ເວົ້າງ່າຍກະທ້ອງໄດ້ 3 ເດືອນແລ້ວ ກະພໍດີວ່າຈະມາແຈ້ງຂ່າວດີພໍ່ແມ່ພີ່ນ້ອງ FC ນຳເນາະ. ເພາະວ່າຫຼາຍໆຄົນກະຖາມເຂົ້າມາ ບ່າວແອນນະມີລູກມີເຕົ້າແລ້ວບໍ່ ເພິ່ນວ່າເນາະ. ກະຄືແຕ່ກ່ອນນະ ບ່າວແອນເຄີຍມີລູກແຝດເນາະ ພີ່ນ້ອງເນາະ ໃນ 2 ປີຄືນຫຼັງ ຊິເຂົ້າ 3 ປີແລ້ວແຫຼະ ຫຼັງຈາກທີ່ເຄີຍມີລູກເນາະພີ່ນ້ອງເນາະ. ຄືບ່າວແອນນະເຄີຍມີລູກແຝດເນາະພີ່ນ້ອງເນາະ ຜູ້ຊາຍເບິດສອງ. ຫຼັງຈາກທີ່ນີ້ພາສາວໃໝ່ເພິ່ນໄປຜ່າຄອດເນາະພີ່ນ້ອງ ຜ່າຄອດອອກມາກໍແບບວ່າໄດ້ 5-6 ວັນ ຄົນກໍແຂງແຮງດີເນາະພີ່ນ້ອງ. ຫຼັງຈາກທີ່ຄອດກໍບໍ່ໄດ້ເອົາເຂົ້າຕູ້ອົບອີ່ຫຍັງ ໝໍເພິ່ນວ່າແຂງແຮງດີ ແລະ ທີນີ້ຫຼັງຈາກທີ່ແມ່ແຂງແຮງເນາະພີ່ນ້ອງ ແມ່ແຂງແຮງ ແລະ ເອົາທາງເພິ່ນນະລົງໄປສັກວັກຊີນເນາະ ແລະ ທີນີ້ທາງໝໍວ່າໂຕເຫຼືອງເນາະພີ່ນ້ອງ ທາງໝໍວ່າໂຕເຫຼືອງ ແລະ ທີນີ້ທ່ານໝໍເພິ່ນກະໃສ່ເລືອດໃຫ້ເນາະພີ່ນ້ອງເນາະ ໃສ່ເລືອດໃຫ້. ຫຼັງຈາກທີ່ໃສ່ເລືອດເພິ່ນກະແບບວ່າຊັອກເບິດທັງສອງຄົນເນາະພີ່ນ້ອງເນາະ. ເພິ່ນກະໃຫ້ແບບວ່າບໍ່ນອນບໍ່ກິນນົມອີ່ຫຍັງຈັກຢ່າງນີ້ແຫຼະເນາະພີ່ນ້ອງເນາະ. ຫຼັງຈາກນັ້ນເພິ່ນກະໄປນຳກັນເບິດສອງເນາະ ກະຈົນມາຮອດເທົ່າປັດຈຸບັນນີ້ກະໃກ້ຊິຮອດ 3 ປີແລ້ວເນາະພີ່ນ້ອງ ຍັງອີກ 2 ເດືອນກະຖືວ່າ 3 ປີເນາະ. ກະຄືຕອນນີ້ບ່າວແອນກະອາຍຸ 27 ປີແລ້ວເນາະພີ່ນ້ອງເນາະ ເກືອບໆຊິຮອດ 30 ແລ້ວໄດ໋ນີ້ ຍັງອີກແຄ່ 3 ປີກະຖືວ່າ 30 ແລ້ວ. ກະທາງບ່າວແອນກະເລີຍວ່າຢາກມີລູກມີເຕົ້າຄືໝູ່ຫັ້ນເນາະ ແຕ່ທີນີ້ກະເລີຍວ່າ ເອົ້າ ຕັດສິນໃຈໄປ ຢາກໄປຝາກທ້ອງຢູ່ຈັງຫວັດມຸກດາຫານເນາະພີ່ນ້ອງເນາະ. ຄືໝໍບ້ານເຮົາກະຄືຮູ້ໆຫັ້ນແຫຼະເນາະພີ່ນ້ອງ ເຮົາກະບໍ່ຢາກເວົ້າຫຼາຍເນາະ ກະເລີຍວ່າໄປໂຮງໝໍຢູ່ຝັ່ງໄທກ່ອນຫັ້ນນະ ກະບໍ່ຮູ້ວ່າແພງບໍ່ ຖ້າວ່າເຮົາໄປຜ່າຄອດຢູ່ຝັ່ງໄທ ເພາະວ່າຖ້າວ່າເຮົາເຄີຍຜ່າຄອດແລ້ວກະຈຳເປັນຕ້ອງໄດ້ຜ່າຕະຫຼອດຫັ້ນແຫຼະເນາະພີ່ນ້ອງເນາະ. ຖ້າວ່າພໍ່ແມ່ພີ່ນ້ອງ FC ຄົນໃດມີຄຳຄິດຄຳເຫັນກະຊ່ວຍຄອມເມັນມາໃນໃຕ້ຄລິບບ່າວແອນແດ່ເດີເນາະ. ກະຄືມື້ອື່ນນີ້ບ່າວແອນຈະເດີນທາງໄປຈັງຫວັດມຸກດາຫານ ໄປຄລີນິກທ່ານໝໍອີ່ຫຍັງກໍ ບ່າວແອນກະລືມແລ້ວ ດຽວ ເພາະບ່າວແອນເສີດເບິ່ງໃນກູເກີນຢູ່ ເພາະວ່າບ່າວແອນເສີດເບິ່ງໃນກູເກີນຢູ່ພີ່ນ້ອງເອີຍ. ກະຄືມື້ອື່ນນີ້ບ່າວແອນຈະໄປຄລີນິກໝໍຊະນະໄຊ ໝໍສັນຍາເນາະພີ່ນ້ອງເນາະ ຢູ່ຈັງຫວັດມຸກດາຫານນີ້ແຫຼະ. ຄລີນິກອັນນີ້ກະຈະໃກ້ກັບທະນາຄານກຸງເທບເນາະພີ່ນ້ອງເນາະ ເພາະວ່າບ່າວແອນເສີດເຂົ້າເບິ່ງໃນກູເກີນເນາະພີ່ນ້ອງເນາະ. ກະບໍ່ຮູ້ວ່າມີ FC ຫຼືວ່າພໍ່ໆແມ່ໆຢູ່ຈັງຫວັດມຸກດາຫານບໍ່ ຊ່ວຍແນະນຳທາງລູກແດ່ເດີ. ບໍ່ຮູ້ເນາະ ໄປຄັ້ງແລກນີ້ແຫຼະເນາະ ແຕ່ວ່າຄລີນິກໃດດີໆ ກະຝາກພໍ່ໆແມ່ໆ ຫຼືວ່າ FC ພີ່ນ້ອງຈັງຫວັດມຸກດາຫານ ຊ່ວຍແນະນຳແດ່ເດີພີ່ນ້ອງເອີຍ. ຖ້າວ່າຄົນໃດສະດວກສະບາຍ ຫຼືວ່າຢາກພາບ່າວແອນໄປກະແຮ່ງສາທຸນຳ ຍິນດີ. ຄືໄປມື້ອື່ນນີ້ກະຈະນັ່ງລົດຈັກ ແລ້ວກະໄປຝາກໄວ້ຢູ່ໜ້າດ່ານ ແລະ ຫຼັງຈາກນັ້ນກະຈະຂີ່ລົດທົວໄປກັບທາງສາວໃໝ່ເພິ່ນເນາະ. ກະເລີຍວ່າຖືໂອກາດມາແຈ້ງພໍ່ແມ່ພີ່ນ້ອງ FC ນຳເນາະ. ກະບໍ່ຮູ້ວ່າຫຼັງຈາກທີ່ໄປ ທາງເຮົາກະຊິໄດ້ໄປປຶກສາທາງແພດໝໍເພິ່ນວ່າແພງບໍ່ຫັ້ນນະ ຖ້າວ່າໄປຜ່າຄອດຢູ່ພຸ້ນຫັ້ນນະ ກະຊິໄດ້ຮູ້ນຳກັນເນາະ. ເອົາ ຈັ່ງໃດກະຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈເດີ ທີ່ຄອຍເຂົ້າມາຕິດຕາມຮັບຊົມຄລິບບ່າວແອນຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ ຄອຍກົດໄລກົດແຊ ຄອຍຕິດຕາມເປັນກຳລັງໃຈໃຫ້ທາງລູກຕະຫຼອດມາ. ຖ້າວ່າບໍ່ມີພໍ່ແມ່ພີ່ນ້ອງປ້າລຸງ ຫຼືວ່າ FC ນີ້ກໍ ໂອ້ ຄືຊິບໍ່ມີບ່າວແອນໃນມື້ນີ້ເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ຄືເກົ່າເດີເນາະ. ກໍປະມານນີ້ແຫຼະ ມາແຈ້ງມື້ເດີນທາງເນາະ. ບໍ່ມື້ອື່ນກໍມື້ຮືເນາະພີ່ນ້ອງ ເພາະວ່າບ່າວແອນນີ້ມີພາສປອດ ແລ້ວກໍຖ້າວ່າເຮົາໃຊ້ພາສປອດໄປ ເຮົາໄປຊົ່ວຄາວນະ ມັນກໍຍັງເສຍເງິນຫຼາຍຢູ່ຫັ້ນນະ. ແລະ ທີນີ້ບ່າວແອນກໍເລີຍເຮັດປຶ້ມຜ່ານແດນເນາະ ປຶ້ມຜ່ານແດນນີ້ໄດ້ປີໜຶ່ງ ມັນກໍບໍ່ແພງ. ຖ້າວ່າເຮົາຈ້ຳພາສປອດຢູ່ຝັ່ງລາວນີ້ກໍ 100 ບາດເນາະ ໄປຝັ່ງໄທກໍ 200 ບາດ. ຖ້າວ່າສອງຄົນກໍຕົກໄປ 500-600 ແລ້ວ ຄ່າຕົວລົດ ຫຼືຄ່າອັນນັ້ນ ມັນກໍໄປຮອບໜຶ່ງກໍ ຫ້ວຍ ຂັ້ນຕ່ຳກໍເກືອບໆ 2000 ບາດພຸ້ນແຫຼະເນາະພີ່ນ້ອງເນາະ. ຄ່າລົດໄປມານີ້ແຫຼະ ຄ່າຢູ່ຄ່າກິນແດ່ ຄ່າສຳລໍເພິ່ນພາໄປຄລີນິກແດ່ເນາະ. ເອົາ ກໍປະມານນີ້ແຫຼະພີ່ນ້ອງ. ມື້ນີ້ກໍບໍ່ມີຫຍັງຫຼາຍ ກໍພໍດີວ່າເອົາຕົ້ນໝາກຫຸ່ງມາໃຫ້ທັງນ້ອງໂອກັບນ້ອງແຕເພິ່ນເນາະ. ແຕ່ພໍດີວ່ານ້ອງແຕກັບເມືອບ້ານ ທາງຊ່າງກໍບໍ່ໄດ້ມາເຮັດງານເນາະພີ່ນ້ອງ. ກໍມີແຕ່ວ່າຈະອັບເດດບໍລິເວນຮອບໆແຖວນີ້ໃຫ້ພໍ່ແມ່ພີ່ນ້ອງ FC ເບິ່ງນີ້ແຫຼະເນາະ. ເອົາ ກະຊັ້ນກະໄປອັບເດດລອບເລີຍພີ່ນ້ອງ. ເອົາ ພີ່ນ້ອງເອີຍ ເຊິ່ງມາມື້ນີ້ກະທາງເຂົ້າບ້ານນ້ອງໂອກະຖືວ່າເສັດສິ້ນເປັນທີ່ຮຽບຮ້ອຍ ຫຼືວ່າປະຕູໜ້າບ້ານນັ້ນແຫຼະເນາະ. ເຊິ່ງແມ່ນວ່າ ໂອ້ ນີ້ແຫຼະ ຕາຂ່າຍອີ່ຫຍັງກະຖືວ່າເນັ່ງແລ້ວເປັນທີ່ຮຽບຮ້ອຍເນາະ ເຫຼືອແຄ່ຢູ່ສົ້ນທາງນັ້ນເລັກໆນ້ອຍໆເນາະ. ກະຄືຕອນນີ້ກະຖືວ່ານ້ຳໝາກຈັບນີ້ເພິ່ນກະໃສ່ແລ້ວແລ້ວເນາະ ເພິ່ນກະຖືວ່າເອົາໄມ້ຕີຂະໜາບໃສ່ເນາະ. ຖືວ່າເພິ່ນກະມີບ່ອນລັອກແລ້ວບໍ່ບາດນີ້ເນາະ ມີຮູກະຕ່າຍລັອກບໍ່ພີ່ນ້ອງເອີຍ ບ້ານເຮົາຈະເອີ້ນວ່າຮູກະຕ່າຍ ນີ້ແຫຼະ ມີຮູກະຕ່າຍລັອກຮຽບຮ້ອຍເນາະ. ໜ້າຈະລັອກໄດ້ບໍ່ ຫຼືວ່າຍັງໄງ? ເອົ້າ ຄືບໍ່ເຂົ້າພີ່ນ້ອງເອີຍ. ໂຕນີ້ບໍ່ຮູ້ວ່າມັນຕິດຢູ່ໃສຫັ້ນນະ ຈະເປັນຮູກະຕ່າຍນີ້ແຫຼະ. ທາງແມ່ຮັກນ້ອງໂອເພິ່ນວ່າຢາກເບິ່ງຫັ້ນນະ. ນີ້ແຫຼະພີ່ນ້ອງເອີຍ ເສົາຖືວ່າຄ່ອນຂ້າງຈະໃຫຍ່ຫຼາຍ ໃຫຍ່ໆ ຄ່ອນຂ້າງຈະໃຫຍ່ພີ່ນ້ອງເອີຍ. ໜ້າ 40 ໜ້າ 45 ມື້ວານນີ້ບ່າວແອນກະຖ່າຍໄປແລ້ວແຫຼະເນາະ ເພາະວ່າທາງແມ່ຮັກນ້ອງໂອວ່າຢາກເຫັນ ເພິ່ນຊິທາສີບໍ່ ກະຍັງບໍ່ຮູ້ເນາະ. ໂຕນີ້ຈະເປັນໂຊນດ້ານໃນເນາະ ໂຊນດ້ານໃນນີ້ກະຈະຕິດກັບນ້ຳບາດານເນາະ ແລະກະສາມາດເອົາເລື່ອນຖອຍມາທາງຫຼັງໄດ້ເນາະພີ່ນ້ອງເນາະ. ນີ້ແຫຼະ ຖືວ່າຄັກແລ້ວບາດນີ້ເນາະ. ນີ້ລະພີ່ນ້ອງເອີຍ ໂຊນໜ້າບ້ານນ້ອງໂອເນາະ ເສົາຮົ້ວໃຫຍ່ພີ່ນ້ອງເອີຍ. ນີ້ແຫຼະ ກະຄືຕອນນີ້ກະເອົາຕົ້ນໝາກຫຸ່ງມາໃຫ້ທາງນ້ອງໂອເພິ່ນເນາະ ພີ່ນ້ອງ ແຕ່ວ່າຍັງຢູ່ໃນລົດພຸ້ນແຫຼະ ແຕ່ວ່າມັນຢາກແຕກພີ່ນ້ອງເອີຍ. ເວລາທີ່ເຮົາຂຸດແລ້ວມັນຢາກແຕກຫັ້ນນະ. ຖືວ່າມື້ນີ້ນະຊ່າງເພິ່ນບໍ່ໄດ້ມາພີ່ນ້ອງເອີຍ ໜ້າຈະເສັດສິ້ນງານແລ້ວ ຖ້າວ່າເພິ່ນບໍ່ໄດ້ມາແບບນີ້ເນາະ. ຖ້າທີ່ຄິດໄດ໋ ຄັນບໍ່ມານີ້ຄືເສັດສິ້ນງານເນາະ. ທາງແມ່ຕູ້ແກ້ວກະພຸ້ນຢູ່ເຮືອນເນາະ ມື້ນີ້ກະໄດ້. ສະບາຍດີ ມາເບິ່ງເຮືອນງາມນ້ອງໂອກ່ອນ. ຄັກອີ່ຫຼີພີ່ນ້ອງເອີຍ ຄັກເນາະ ຮົ້ວຄັກໆ ພີ່ນ້ອງເອີຍ. ແມ່ນແຫຼະ ສາມາດປູກອີ່ຫຍັງກະປູກໄດ້. ແມ່ນໆ ຄັກນະ ປູກອີ່ຫຍັງກະໄດ້ ຖືວ່າຄັກໆ ພີ່ນ້ອງເອີຍ. ບໍ່ມີບ່ອນຕິແລ້ວຮົ້ວນີ້ ຢາກໄດ້ແບບນີ້ເດ້. ຮົ້ວຂ້ອຍຫັ້ນນະ ປີກແປ້ນໄດ໋ ປີກ ແມ່ນ ປີກໄມ້ ປີກໄມ້ ແລ້ວກະລັກໄມ້ນີ້ແຫຼະ ປວກກິນຢູ່. ແມ່ນ ນີ້ແຫຼະພີ່ນ້ອງເອີຍ ຂອງນ້ອງແຕນີ້ກະຄັກນະ ຮົ້ວນ້ອງແຕນີ້ກະໄດ້ ຄັກຫັ້ນແຫຼະ ເພາະບໍ່ມີອັນນັ້ນເນັ່ງເນາະ ມັນຢາກຍານ ກະບໍ່ເປັນຫຍັງດອກ ຊ່ຳນີ້ ຖືວ່າແມ່ຕູ້ແກ້ວກະໄດ້ຮົ້ວດ້ານນີ້ເນາະ. ຍັງເຫຼືອດ້ານນີ້ກັບດ້ານນັ້ນນະນະ. ງົວເຂົາກິນເສື້ອບັກທິງ. ນີ້ແຫຼະພີ່ນ້ອງເອີຍ ເອົາຕົ້ນໝາກຫຸ່ງມາໃຫ້ທາງນ້ອງໂອ. ນີ້ແຫຼະ ນ້ອງແຕກະບໍ່ໄດ້ຢູ່ເຮືອນມື້ນີ້. ໃຜເດ້ຊິປູກໃຫ້ນ້ອງແຕນີ້ເນາະ? ເອື້ອຍມົດບໍ່ຊິປູກໃຫ້ນີ້ ປູກຕົ້ນໝາກຫຸ່ງໃຫ້ລູກສາວນີ້. ຮະ? ຄັນເອົາມາບໍ່ມີຜູ້ປູກເຮັດແນວໃດບາດນີ້? ໃຫ້ນ້ອງໂອນີ້ແຫຼະປູກເນາະ. ນີ້ແຫຼະບໍລິເວນບ້ານຂອງນ້ອງແຕເພິ່ນ. ນີ້ແຫຼະ ຖືວ່າຜັກບົ້ງ ພີ່ນ້ອງເອີຍ ຜັກບົ້ງ ນີ້ ຜັກບົ້ງ. ເອົາ ນີ້ແຫຼະພີ່ນ້ອງເອີຍ ກໍພໍດີວ່າເອົາຕົ້ນໝາກຫຸ່ງມາໃຫ້ເພິ່ນ ເພາະວ່າມື້ວານນີ້ນະ ບໍ່ໄດ້ເອົາໃຫ້ເພິ່ນຫັ້ນນະ ເອົາໃຫ້ຕັ້ງແຕ່ທາງອ້າຍມານ. ເຊິ່ງມື້ນີ້ກໍພໍດີວ່າໄດ້ມາ 10 ກວ່າຕົ້ນ ໃນເມື່ອນ້ອງແຕ້ບໍ່ຢູ່ກໍຊິເອົາໃຫ້ນ້ອງໂອເບິດ. ເອົາ ນ້ອງໂອ ປູກເລີຍໄດ໋ ເອົາມາແລ້ວກໍປູກສັບໆໆ ຫົວເລີຍ. ເພາະວ່າມັນກໍບໍ່ຄ່ອຍແດດປານໃດຫັ້ນນະ. ຖືວ່າເພິ່ນແລ້ວແລ້ວບໍ່ ຊ່າງເພິ່ນເຮັດຮົ້ວນີ້ ຫຼືວ່າຍັງຊິມາເຮັດອີກບໍ່? ແລ້ວແລ້ວ ແລ້ວຮຽບຮ້ອຍ ແລ້ວທຸກຢ່າງ. ແມ່ນ ເພິ່ນເບີກເງິນແລ້ວບໍ່? ຈັກນຳເພິ່ນແຫຼະ. ໜ້າຊິແລ້ວແລ້ວບໍ່ຈັກ. ເອົາ ພີ່ນ້ອງເອີຍ ຖືວ່າເອົາໝາກຫຸ່ງມາໃຫ້ ເພາະວ່າວານນີ້ວ່າຊິເອົາມາໃຫ້ແຕ່ມື້ວານພຸ້ນແຫຼະ ແລ້ວທີນີ້ມາແລ້ວເອົາໃຫ້ອ້າຍມານເພິ່ນເບິດ. ໃນເມື່ອມາບໍ່ມີນ້ອງແຕ້ ຫຼືວ່ານ້ອງແຕ້ບໍ່ຢູ່ເຮືອນ ກະຊິໃຫ້ທາງເຈົ້າປູກເບິດເດີ. ປູກແລ້ວກະແບ່ງປັນກັບນ້ອງ ຕອນມັນເປັນໝາກໄດ໋ ຕອນເປັນໝາກແລ້ວກະແບ່ງປັນກັນ ປູກເລີຍໄດ໋ ໄປໆ ປູກເລີຍ. ມີ FC ຄອມເມັນມາຫຼາຍໆຄົນໃຫ້ປູກດ້ານຂ້າງຊີ້ແຫຼະ ກະຖືວ່າມັນຫຼາຍຕົ້ນຫັ້ນນະ ເຮົາປູກເບິດເລີຍຫັ້ນນະ ປູກແລ້ວກໍຫົດເລີຍໄດ໋ ເພາະວ່ານ້ອງແຕ້ບໍ່ຢູ່ເດ້ພີ່ນ້ອງ. ນີ້ປູກໂລດນ້ອງໂອ ດ້ານຫຼັງນີ້ກໍໄດ້ ປູກນີ້ ແລ້ວກໍໄປປູກຂ້າງໆຫ້ອງນ້ຳ ມັນຈັ່ງເປັນ ເພິ່ນວ່າຫັ້ນນະ. ຫຍັບເຂົ້າມາອີກ ໃກ້ຮົ້ວພຸ້ນເດ້ນະ ຫຼືວ່າຖືກຊາຍຄາບໍ່? ເອົາ ນັ້ນແຫຼະ ປູກແລ້ວກໍຫົດນ້ຳໄດ໋ ເພາະວ່າປູກໄວ້ພີ່ນ້ອງເອີຍ ໂຕໃດອັນຕິດກໍເອົາຫັ້ນນະ ເພາະວ່າບ່າວແອນກໍຂົນມາຫຼາຍຕົ້ນຫັ້ນນະພີ່ນ້ອງ 10 ກວ່າຕົ້ນພຸ້ນ. ມັນຢາກແຕກ ເພາະວ່າບ່າວແອນກ້າໃນຂີ້ດິນຊາຍຫັ້ນນະ. ປູກໃຫ້ຕົ້ນໜຶ່ງໄດ໋ ຫຼືວ່າປູກບໍ່ລະສອງຕົ້ນບໍ່? ຕາມໜຶ່ງກ່ອນເດີ. ເທີ ປູກແລ້ວເອົານ້ຳຫົດເດີຈັກໜ່ອຍເດີ. ເວລາທີ່ບ່າວແອນອັນສັບໆເນາະພີ່ນ້ອງ ບ່າວແອນບໍ່ໄດ້ຫຼົກເອົາ ເຮົາສັບເອົາ ແລ້ວທີນີ້ນະມັນແຕກ ມັນເປັນຂີ້ດິນຊາຍ. ພໍ ເອົານ້ຳຫົດມັນຈັກໜ່ອຍ. ປູກເປັນຄູ່ນີ້ແໝ ຢ່າໃຫ້ມັນຖືກແດດຫຼາຍ. ໄປໆ ປູກ ໄປປູກພີ້ບັດນີ້ ປູກພີ້ບັດນີ້. ນີ້ແຫຼະ ໂຊນນີ້ແຫຼະ ແມ່ໆ FC ເພິ່ນວ່າມັນຄືຊິເປັນດີຫັ້ນນະ ຂ້າງໆຫ້ອງນ້ຳນີ້ ປູກເລີຍນີ້. ນັ້ນລະ ຕ້ອງຫົດໄດ໋ ປູກແຫຼະ ຫົດບໍ່ໄດ້ເດ້ ເຮັດເປັນມົ້ງກໍໄດ້ ໃຫ້ນ້ຳມັນຄ້າງເດ້ ເຮັດຊິໃຫຍ່ໆແດ່. ຮູ້ຈັກແລ້ວບໍ່? ມື້ອື່ນແມ່ລາວຊິມາຫາໄດ໋ ແມ່ລາວຊິຂ້າມມາໄດ໋ມື້ອື່ນ ລາວວ່າ. ຕ້ອງອະນາໄມເຮືອນເດີ ອະນາໄມແປນໆໄດ໋. ແມ່ລາວມາເຫັນ ປ້າ ຮົກແທ້ ຊິວ່າ. ປູກເປັນຄູ່ເລີຍ. ໂອ້ ໂທ້ ມັກໃຫ້ເປັນຄູ່ອີ່ຫຼີເນາະ ອັນນີ້ ເປັນຫວັດບໍ່ ແອນກໍໄດ້ ພູມແພ້ພີ່ນ້ອງເອີຍ. ຫຍັບໄປໃຫ້ອີກນ້ອງໂອ ປູກຕິດເລີຍ ມັນຈະງາມ ອິໆເລີຍ. ນັ້ນແຫຼະ ແລ້ວກໍໄດ້ສີ່ຕົ້ນ ຫົກຕົ້ນ 10 ກວ່າຕົ້ນນະ ບ່າວແອນຫຼົກມາມື້ນີ້. ໜ້າບ້ານບໍ່ໄດ້ປູກບໍ່? ບາງຄົນຊິວ່າປູກໝາກຫຸ່ງໃສ່ໜ້າບ້ານບໍ່ດີ ເພິ່ນວ່າຫັ້ນນະພີ່ນ້ອງເອີຍ. ເອົ້າ ຄັນຊັ້ນກໍປູກຂ້າງບ້ານນີ້ແຫຼະ ມັນຊິບໍ່ງຳກັນບໍ່ ປູກສອງຕົ້ນ ສອງຕົ້ນຕິດກັນ? ເກີດ ບໍ່ໄດ້ຍາກເລີຍປູກໝາກຫຸ່ງ. ໂອ້ ເລິກໂພດ ມັນຊິຖ້ວມຫົວມັນແລ້ວນະ. ຖ້າປູກຕົ້ນໃຫຍ່ລະຍາກ ປູກຕົ້ນນ້ອຍນີ້ພໍດີ. ນີ້ປູກນີ້ອີກນີ້ ນີ້ ປູກມາເລີຍຕາມຊານບັນໄດນີ້ ໃຫ້ເຊິ່ງໆກັນຕິ ຄືສັກເຂົ້າໃນແທ້ນະ. ປູກມາດຽວໜ້າບ້ານບໍ່ປູກກໍຈະ ເພາະວ່າ FC ຝັ່ງໄທເພິ່ນຖື ເວລາປູກໝາກຫຸ່ງໃສ່ໜ້າບ້ານ ເພິ່ນວ່າມັນບໍ່ຄັກຫັ້ນແຫຼະ ເພິ່ນວ່າເນາະ. ກໍມີແຕ່ວ່າເອົາຕົ້ນໝາກມ່ວງ ຕົ້ນອີ່ຫຍັງມາປູກໃສ່ກໍໄດ້ຫັ້ນນະ. 80 ປາຍຕົ້ນເນາະ 14 ຕົ້ນ 15 ຕົ້ນ ພີ່ນ້ອງເອີຍ 13 ຕົ້ນບໍ່ນ້ອງໂອ? 13 ເນາະ. ປູກມານີ້ ດຽວມັນຂຶ້ນນີ້ແຫຼະນີ້ ທຳຊິກິນນະ ຄັນວ່າມັນຕິດນີ້ ຕົ້ນໜຶ່ງກໍຍັງເຫຼືອກິນ ຄັນມັນຕິດນະ. ເພາະວ່ານ້ອງແຕ່ບໍ່ຢູ່ເດ້ພີ່ນ້ອງເອີຍ. ຕົ້ນໃຫຍ່ໃສ່ຕົ້ນດຽວກໍໄດ້. ປູກນີ້ນີ້ ປູກເປັນແຖວເລີຍ. ຖ້າວ່າມັນຕິດກໍຖືວ່າ ໂອ້ຍ ຄັກນະພີ່ນ້ອງເອີຍ. ເປັນແຖວ ເປັນແຖວ ເປັນແຖວເລີຍ. ເວົ້າລາວຄືນັ້ນມາ ເພິ່ນບໍ່ໄດ້ມາຕິມື້ນີ້? ຫຶ? ເພິ່ນບໍ່ໄດ້ເຂົ້າມາຕິ? ເພິ່ນຊິເຂົ້າມາບໍ່ ເພິ່ນວ່າ? ເຂົ້າບໍ່? 15 ຕົ້ນພີ່ນ້ອງເອີຍ. ເອົາ ໄປເອົານ້ຳມາຫົດບາດນີ້ ຕ້ອງຫົດນ້ຳເລີຍໄດ໋ ຄັນປູກແລ້ວກໍໄດ້. ຖ້າວ່າເຮົາຊິປະໄວ້ມັນກໍຊິຫ່ຽວ ເພາະວ່າອາກາດມັນຄຶ້ມຫັ້ນນະພີ່ນ້ອງ ມັນບໍ່ໄດ້ແດດ ມັນກະຊິໂອເຄຫັ້ນນະ. ເອົາ ປະມານນີ້ແຫຼະຊະພີ່ນ້ອງ ສຳລັບຄລິບນີ້ກໍໄດ້ບໍ່ມີຫຍັງຫຼາຍເດີ. ກະໄດ້ເອົາຕົ້ນໝາກລະກໍມາໃຫ້ນ້ອງໂອເພິ່ນ ທີແລກໆວ່າຈະເອົາມາໃຫ້ນ້ອງແຕ່ນຳ ແຕ່ວ່ານ້ອງແຕ່ເພິ່ນບໍ່ຢູ່ ກໍເລີຍວ່າເອົາມາໃຫ້ນ້ອງໂອເບິດ. ຫົດຊິລະລາຍແດ່ ຫົດຈົນບວມນ້ຳພຸ້ນ. ຕາຍ ຫົດຈົນບວມນ້ຳພຸ້ນ ນ້ຳບໍ່ອຶດເນາະ ກໍເອົາມາແຫຼະ ຕັ້ງແຕ່ນ້ຳບາດານ. ຫົດໃຫ້ມັນຊຸ່ມລົງຮອດພື້ນມັນ ຮາກມັນນະ. ນ້ອຍໆຊິແປະມັນຕິດໄວກວ່າໂຕໃຫຍ່ເດ້ ໂຕໃຫຍ່ຮາກມັນຂາດ. ຖ້າມັນໝາກນີ້ ໂອ້ຍ ຕົ້ນໜຶ່ງກໍຍັງເຫຼືອກິນ. ໄປອິ້ວມາ ໄປອິ້ວມາ ນ້ຳບາດານພຸ້ນ. ອ່ະ ພີ່ນ້ອງເອີຍ ກໍໃຫ້ທາງນ້ອງເພິ່ນຫົດຕົ້ນໝາກຫຸ່ງເນາະ. ປະມານນີ້ແຫຼະຊະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເອີຍ ກໍຈະຂໍໂຕຈົບຄລິບກ່ອນ ໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນ ພີ່ນ້ອງ.